ສະບາຍດີທຸກຄົນ, ຕອນນີ້ກຳລັງອອກໄປຊື້ຫອຍເນາະ. ມື້ນີ້ເຮົາຈະເຮັດອັນນ່າເມນູ ອີ່ຫຍັງເອີ້ນ ຈຸຫອຍເນາະ. ລອງອອກໄປຊອກຊື້ເບິ່ງວ່າມັນຈະມີຫອຍຫຍັງແດ່ເນາະ. ໄປນຳກັນເລີຍ. ລົດຫຼາຍແທ້ເນາະທາງໜ້ານີ້ ລົດຕິດເລີຍພີ່ນ້ອງ. ໂອ້ ເກືອບເກີດອຸບັດຕິເຫດເນາະພີ່ນ້ອງເນາະ. ໂອ້ ນີ້ລົດຫຼາຍແທ້ເນາະ. ໂລເທົ່າໃດຫອຍ? ເທົ່າໃດເກາະ? 28 ອະ ເອົາມາເລີຍ 2 ໂລ 2 ໂລ ຫອຍໂປ້. ບໍ່ທັນຕາຍຕິ? ບໍ່ ບໍ່ ຕາຍເນາະ ບໍ່ເໝັນເນາະ. 2 ໂລ. 27 54 ບໍ່? ແມ່ນແລ້ວ 16 ບໍ່ເປັນຫຍັງ ໄລ່ໂລດ ໄລ່ເອົາ ໄລ່ ແມ່ນບໍ່? ຕອນ 16 ໃຫ້ 70 ເດ້ ລົບ 54 ຖືກເນາະ. ໂອເຄ ຕອນນີ້ເຮົາໄດ້ຫອຍມາແລ້ວເນາະ ໄດ້ຫອຍໂປ້ມາແລ້ວທ່ານຜູ້ຊົມເນາະ ຫອຍໂປ້ເນາະ. ນີ້ເພິ່ນຂຽນໃສ່ຫອຍໂປ້ຫອຍຫວານ. ຕອນນີ້ລາວຂາຍກຳລັງຈະເບິດແລ້ວເນາະ ຍັງເຫຼືອໜ້ອຍດຽວເນາະ. ຄັນເຮົາມາຊ້າອີກໜ້ອຍໜຶ່ງນີ້ ສະແດງວ່າບໍ່ໄດ້ກິນແລ້ວມື້ນີ້ເນາະ. ເຮົາຕິດຕາມເບິ່ງນຳກັນເນາະ ວ່າຈະເປັນແນວໃດເນາະ ເມນູຫອຍໂປ້ມື້ນີ້. 16 ຫວາ? ຕອນ 16 ຖືກຕ້ອງ ຂອບໃຈ. ຊິໝົດແລ້ວເນາະ. ໄດ້ຂາຍດີເວີຍ. ເອົາມາແຕ່ທາງໃດ? ໂອ້ ຫວາ ຫອຍນີ້ເຮົາບໍ່ຖ້າເອົາຂີ້ເອົາຫຍັງອອກຕິ? ບໍ່ ອັນນີ້ເຮົາກິນໄດ້ເບິດ. ກິນໄດ້ເບິດຫວາ? ກິນໄດ້ເບິດ ບໍ່ຖ້າເອົາຫຍັງອອກ. ມີແຕ່ລ້າງ ລ້າງແລ້ວກະຕົ້ມເລີຍ. ແລ້ວກໍມາເຖິງໜຶ້ງກະແຊບໜ້ອຍໜຶ່ງ. ໜຶ້ງມັນຈະແຊບກວ່າເນາະ. ໜຶ້ງເອົາໃບມະຂາມ ໃສ່ໄຂ່. ຄົນຫວານເຮົາ ຫຼືວ່າເອົາໄປມີດຕຶ້ງກໍໄດ້. ຫອຍມີຕາ ເອົາຕາອອກ. ມັນກະກິນບໍ່ໄດ້ ອັນນີ້ເຮົາກິນໄດ້ເບິດ. ໄຂ່ເລີຍເດີ ລະວັງເລີຍ. ເຈົ້າ ເຈົ້າ ຂອບໃຈເດີ. ນີ້ທ່ານຜູ້ຊົມ ເຮົາໄດ້ມາແລ້ວເນາະ ຫອຍເນາະ ຫອຍໂປ້. ເຮົາກະເອົາມາລ້າງ ລ້າງຄວາມສະອາດເນາະ. ໂອ້ ໃຫຍ່ເນາະ 2 ໂລໄດ້ນີ້ນະ. ນີ້ແບບນີ້ເນາະ. ມາ ເອົາໃສ່ຫອມ ໃສ່ຫົວສີໄຄເນາະ ໃສ່ຫອມເນາະ ເພື່ອໃຫ້ ໃສ່ໃບມະຂາມແລ້ວ ແລ້ວກະໃສ່ເກືອ ບໍ່ໃສ່ຫຼາຍ ໃສ່ຫຼາຍມັນເຄັມເນາະ. ຮຽບຮ້ອຍ ພັກອີກປະມານ 30 ນາທີ ກິນ. ແທນ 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 ແລ້ວໆເນາະ ພີ່ນ້ອງເນາະ. ມາ ພີ່ນ້ອງປ້ອງປາຍ ມາ ມາກິນອັນນັ້ນນະ ຕົ້ມຫອຍນຳກັນເນາະ. ມື້ນີ້ຜັກກັບເຮົາກໍມີໝາກແຕງເນາະ ໝາກແຕງ ຜັກສະຫຼັດເນາະ ແລ້ວກໍມີເຂົ້າປຸ້ນເນາະ ເຂົ້າປຸ້ນ ນີ້ ເຂົ້າປຸ້ນເນາະ. ເອົາບາດໜຶ່ງກ່ອນນະ. ແລ້ວກໍມີຜັກກາດຊິ້ວເນາະ ຫຼືວ່າບາຊິບິລາວເນາະ ແລ້ວກະມີນະ ຜັກຖົ່ວເນາະ ມີຖົ່ວຝັກຍາວ. ມີບັກເຜັດເນາະ. ອັນນີ້ກະຖິນເດີພີ່ນ້ອງເດີ ກະຖິນເນາະ. ແລ້ວກະມີອັນນີ້ ຂາດບໍ່ໄດ້ກໍຄືຜັກກາດຈອງເນາະ ນີ້ຜັກກາດຈອງແຊບໆເນາະພີ່ນ້ອງ. ອັນນີ້ແຈ່ວ ແຈ່ວເຮົາຈະເຮັດເອງເນາະ ແຈ່ວສົ້ມເນາະ. ມາ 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 ກິນນຳກັນເນາະ ຢູ່ໃກ້ຢູ່ໄກ ພີ່ນ້ອງປ້ອງປາຍໝົດທຸກຄົນ ສູ່ຄູ່ສູ່ຄົນເນາະ ພີ່ປ້ານ້າອາ ລູກໃພ້ນ້ອງເຂີຍເນາະ ຢູ່ໃກ້ຢູ່ໄກ ມາກິນເຂົ້າກິນນ້ຳນຳກັນເດີ ມາ. ເຂົ້າໄປໃສແລ້ວ? ແລ້ວກະຂາດບໍ່ໄດ້ເນາະ ກະຄືເຂົ້າໜຽວຮ້ອນໆເນາະ. ຂາດບໍ່ໄດ້ເຂົ້າໜຽວຮ້ອນໆເນາະທຸກຄົນ. ເອົາ ຈ້ຳເຂົ້າກ່ອນ. ອອກບໍ່ໝົດເນາະພີ່ນ້ອງ ອອກບໍ່ໝົດ. ໃຊ້ວິທີນີ້ເນາະ. ອັນນີ້ເປັນຫອຍຫວານເນາະພີ່ນ້ອງເນາະ ຫອຍໂປ້ ຫອຍຫວານ. ມັນຄືບໍ່ອອກວະບັດນີ້ ຫຼືວ່າເຮົາຕົ້ມກາຍວະ? ອັນນີ້ແມ່ນຜັກກະຖິນເນາະ ເປັນຜັກກະຖິນເດີ. ກອບເນາະ. ບັດນີ້ໃຊ້ວິທີພັນເດ້ເນາະ. ພີ່ນ້ອງເອີຍ ອອກໄປຊື້ຫວ່າງກີ້ນີ້ ລົດເກືອບຕຳກັນເນາະ ລົດຮຸນໄດກັບລົດວີໂກ້ເນາະ. ລົດຮຸນໄດລະມາຊື່ຫັ້ນນະເນາະ ມາທາງຊື່ ແລ້ວລົດວີໂກ້ຫັ້ນແບບຈອດໄວ້ຢູ່ເນາະ ແລ້ວວີໂກ້ເພິ່ນກຳລັງຊິອອກວ່າຊັ້ນນະ. ເພິ່ນກຳລັງຊິອອກເນາະ ເພິ່ນບໍ່ເບິ່ງຫຼັງ ລ້ຽວຫັກບາດດຽວເນາະ ເກືອບຕຳເນາະ. ໃຊ້ວິທີພັນເອົາເນາະ. ໂອ້ ລອງເບິ່ງນຳກັນວ່າມັນເປັນຈັ່ງໃດ. ໃສ່ຫຼາຍໆ ນ້ຳແຈ່ວເນາະ. ມື້ນີ້ວັນເສົາ ຮູ້ສຶກວ່າລົດຫຼາຍໆເນາະ. ເອົາໄປເມື່ອກີ້ນີ້ ລົດຫຼາຍແທ້ຫຼາຍວ່າ ໄປຊື້ຫອຍເມື່ອກີ້ນີ້. ໂຕນີ້ ສຸດຍອດພີ່ນ້ອງ ບັກໃຫຍ່ໆເນາະ. ປາດ ທີ່ໂທ້ ພີ່ນ້ອງເອີຍ ເຕັມປາກເຕັມຄຳເລີຍເດ້ນີ້. ນີ້ອອກເດ້ໂຕນີ້ ເບິ່ງ ຂີ້ມັນອອກກ່ອນເນາະ. ຜູ້ລາງຄົນນີ້ເຂົາເຈົ້າກິນໄດ້ເດ້ນີ້ນະ ແຕ່ຄັນຊິກິນກໍຖືວ່າໄດ້ຫັ້ນແຫຼະເນາະ ຄັນຜູ້ໃດ ໂອເຄ. ເບິ່ງພີ່ນ້ອງ ໂອ້ ບັກໃຫຍ່ເນາະພີ່ນ້ອງເນາະ. ມາ ຄຳໜຶ່ງເນາະ. ດຽວມັນຊິເຫ່ຍນະພີ່ນ້ອງ. ວາຊາບິລາວເນາະ. ໄດ້ເລື່ອງຢູ່ ຊິວໆເນາະ. ໝາກແຕງນີ້ກອບຂະໜາດເນາະ. ໜ່ວຍໃຫຍ່ໆເນາະ. ໂອ້ ກັນຈອງ ຢູ່ລຸ່ມ ຢູ່ເລິກແທ້ ປາກັນຈອງກັນ. ກິນແບບນີ້ນີ້ ສຳຄັນສຸດນີ້ຢູ່ທີ່ແຈ່ວເນາະ. ຄັນເຮັດແຈ່ວແຊບນີ້ຖືວ່າແຊບເດ້ ຄັນເຮັດແຈ່ວບໍ່ແຊບກໍຖືວ່າບໍ່ຢາກແຊບປານໃດເດ້ເນາະ. ເພາະວ່າຫຍັງ ມັນອາໄສຈຸ້ມແຈ່ວເດ້ເນາະ ຈ້ຳແຈ່ວ. ໜ່ວຍໃຫຍ່ໆເນາະພີ່ນ້ອງເນາະ. ນີ້ ໂອ້ ພຸ້ນນະພີ່ນ້ອງ ປາດໂທ້ ພຸ້ນນະ ຄຳລະເຕັມປາກເນາະ. ເຂົ້າປຸ້ນໃສ່ເນາະ. ຫອມຢູ່ໃສວະ? ຢູ່ລຸ່ມນີ້ ຫອມບົວຫອມປ້ອມຢູ່ລຸ່ມເນາະພີ່ນ້ອງ. ຫອມປ້ອມຢູ່ພີ້ ຫອມປ້ອມ. ສົດເອົານະພີ່ນ້ອງ. ບໍ່ແລ້ວເດີ. ພັນເຂົ້າປຸ້ນ. ສົດເອົາເນາະພີ່ນ້ອງເນາະ ຂໍອະນຸຍາດເດີ. ໂອ້ ສອງໜ່ວຍເຕັມບ່ວງເລີຍນະ. ລົດຊາດມັນຈະຫວານເນາະ ອອກຫວານໆ ນຸ້ມ ເວລາຄ້ຽວມັນຈະນຸ້ມເນາະ. ໂອ້ໂຫເນາະ. ຈອງ. ທຸບໄວ້. ພີ່ນ້ອງ ກິນຍົວໆ ອ້າງພີ່ອ້າງນ້ອງເນາະ. ເບິ່ງເດີ ເບິ່ງເດີ ຄຳໜຶ່ງເດີ. ນຸ້ມຄັກ. ຜັກສະຫຼັດ. ເຂົ້າປຸ້ນ ເຂົ້າໂຈນ. ສ່ວນຫຼາຍກໍຢ້ານມັນໝົດແຈ່ວ ຈິ້ມໃກ້ໆໃຫ້ພີ່ນ້ອງເບິ່ງ. ຕົວ ປາດ ໂທ້ໆໆໆ ພີ່ນ້ອງ ໃຫຍ່ໆງາມໆເນາະ ໃຫ້ພີ່ໃຫ້ນ້ອງເບິ່ງເນາະ. ມາໆ ຄຳໃຫຍ່ໆເນາະ. ກິນຕົວລະຄຳແລ້ວເນາະ. ຫວານ ຫວານເນາະພີ່ນ້ອງ ນຸ້ມໆ ໜຽວໆນະ. ແບບວ່າຫຍ້ຳແລ້ວບໍ່ຢາກເຊົາ ລົດຊາດອອກຫວານໆ. ພໍແລ້ວບໍ່ເຈົ້າ? ຄ່ອຍພໍ. ອ້າວ ພີ່ນ້ອງເອີຍ ຄົນຖ້າກິນກໍຖ້າກິນຢູ່ ຊິໝົດແລ້ວ. ເອົາລະ ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້ເນາະພີ່ນ້ອງເນາະ. ຂໍຂອບໃຈທີ່ຕິດຕາມຮັບຊົມຈົນໝົດຄລິບເນາະ. ສຳລັບຫອຍທີ່ເຫຼືອກໍຊິຈົ່ງໃຫ້ມືກ້ອງກິນເນາະ ມືກ້ອງເພິ່ນກໍຢາກວ່າຊັ້ນ ເພິ່ນຈົນສັ່ງຈົບເນາະ ພໍເນາະ. ເອົາລະ ສຳລັບຄລິບນີ້ຂໍຂອບໃຈເນາະ ສະບາຍດີ ສະບາຍດີ ຂໍຂອບໃຈຫຼາຍເນາະ ສະບາຍດີ.